ເຄ ມາທຸກຄົນ ດຽວຕອນນີ້ຍື່ນອຸປະກອນໃຫ້ພໍ່ຊ່າງກ່ອນ ຄອນຕີ ເຖິງໃຊ່ບໍ່ນີ້ ເຫັນບໍ່? ເຖິງ ເຖິງ ເຖິງຢູ່ບໍ່? ໄດ້ ໄດ້ເສີຍທຸກຄົນ ມາ ເຖິງແລ້ວເນາະ ສະບາຍດີພີ່ນ້ອງ ກໍຄືຕອນນີ້ແມ່ນເຮົາມາຕໍ່ກັນຢູ່ທີ່ EP 3 ເນາະ ພໍ່ຊ່າງເພິ່ນຂຶ້ນເທິງແລ້ວນະ ເພິ່ນຂຶ້ນໄປຢາບ່ອນທີ່ມັນຮົ່ວຫັ້ນເດ ຫາໄດ້ 5 ນາທີ ຮົ່ວແຮງບໍ່ຍາມຝົນຕົກ? ໂດຍ ດຽວໃຫ້ນ້ອງສາຍຟ້າທັກທາຍ FC ກ່ອນເນາະ ຈະໄດ້ວ່າຊິລືມ ບຳລຸງແທ້ ບຳລຸງແທ້ ພໍ່ຊ່າງມາຫາເຈົ້າແຕ່ເດິກເລີຍໄດ໋ມື້ນີ້ຮະ ມາເຮັດຫຼັງຄາໃຫ້ເຈົ້າເນາະ ມາສ້ອມເນາະ ສ້ອມທີ່ບ່ອນມັນຮົ່ວຫັ້ນນະທຸກຄົນ ໂອ້ ເພິ່ນຂຶ້ນຢູ່ເທິງພຸ້ນແລ້ວ ມັນບູມເລີຍວ່າສາຍຟ້າ ເປັນຮູເລີຍບໍ່? ໄປ ດຽວເຂົ້າໄປເບິ່ງຕາຂ້າງໃນເນາະ ວ່າເປັນຮູໂຕໃດ ເປັນຮູແຮງບໍ່ຄັບ? ແຮງຢູ່ ໂອ້ ຮອດຍາມນັ້ນເດ ຝົນຕົກນັ້ນເດ ຝົນບໍ່ຕົກ ວ່າຮອດຍາມຝົນຕົກ ເອົາໄຟສາຍບໍ່ເຍືອງໃຫ້ເນາະ ລະເຫັນຢູ່ບໍ່? ບໍ່ເຫັນ ນ້ອຍໆເດ້ ດຽວເພິ່ນອັດແລ້ວບໍ່ຈັກ ເບິ່ງດູ ໂອ້ ນີ້ເດ້ ມິດຊິດແລ້ວເນາະ ນີ້ ບ່ອນໃດສາຍຟ້າ? ບອກພໍ່ຊ່າງນີ້ຫະ ເປັນຮູບ່ອນໃດເນາະ? ເບິດແລ້ວເດ້ ເບິດແລ້ວ ມັນຄືເບິດໄວແທ້ ເບິດແລ້ວເນາະ ຮະ ນີ້ເດ້ ຮະ ມີແຕ່ຫ້າ ມີແຕ່ຫ້າຮູ ມີແຕ່ຖ້າພໍ່ຊ່າງເພິ່ນອັນນັ້ນນະ ຂ້ອຍເຫັນແລ້ວ ເຈົ້າເສກກະແຈໄປໄວ້ໃສ? ໃສ? ຕິງ ນີ້ ເສກກະແຈ ມີສອງຖ້ວຍ ເສກກະແຈຄືມາໄວ້ຢູ່ໃກ້ໆແທ້ ຄືບໍ່ເສກໄວ້ໃກ້ໆ ມັນມີສອງຖ້ວຍເດ້ ມີສອງໜ່ວຍ ໂດຍ ມີສອງໜ່ວຍ ໃນນີ້ເຮົາເສກ ກິນເຂົ້າແລ້ວບໍ່ນະເພິ່ນພຸ້ນນະ? ບຸນມີນະ ຍັງ ຍັງບໍ່ທັນໄດ້ກິນ ຖ້າເຈົ້າ ຖ້າເຈົ້າ ບຳລຸງແລ້ວເຈົ້າຫາ ບໍ່ ອ້າຍບໍ່ຢາກ ເຈັບຄໍສາຍຟ້າເອີຍ ເຈັບຄໍ ບໍ່ຢາກຫຍັງເລີຍ ບໍ່ ອ້າຍມີເຍອະ ຢາກຄືຟອງນ້ຳນີ້ແຫຼະ ອ້າຍບໍ່ຢາກ ເອົາ ຄືບໍ່ໃສ່ຖົງຢາງໂຕນີ້ແຫຼະ? ຮະ ເອົາ ດຽວລໍຕິດຕາມເບິ່ງທຸກຄົນ ຈັກໜ້ອຍພໍ່ຊ່າງເພິ່ນລົງມາ ຫຼືວ່າເພິ່ນຊິເອົາອີ່ຫຍັງກະຖ້າເບິ່ງເນາະ ເຮັດຫຍັງລະບັດນີ້? ເຮັດໝາກປຸ້ງ ລະວັງມັນແຕກໃສ່ເດີ ແຕກເດີເຈົ້າ ຕຸ້ມ ແຕກໃສ່ເຈົ້າ. ໝົດແລ້ວລົມຫະ ໝົດສ່ຳນັ້ນວ່າລົມຫະ ເອີ ໄດ້ ໝົດສ່ຳນັ້ນ ໝົດກະຫຼາຍໆເນາະ ເຫີນນັ້ນນີ້ເນາະ ອຸ້ຍ ມັນຂຶ້ນມາຈັ່ງໃດຢູ່ ແຕ່ນ້ອຍມົດຂຶ້ນມາເຕັມເລີຍນີ້. ພໍ່ຊ່າງເພິ່ນຂຶ້ນນະ ເພິ່ນຂຶ້ນທາງນີ້ ເຫັນບໍ່ ເພິ່ນຂຶ້ນທາງນີ້ ຂຶ້ນໄປເທິງ ດີໃຈແລ້ວບັດນີ້ເນາະ ພໍ່ຊ່າງມາເຮັດໃຫ້ແລ້ວເນາະ ເພິ່ນຂຶ້ນ ໂອ້ ສູງເລີຍນະທຸກຄົນ. ມາເຂົ້າມາເບິ່ງ ມີປ້ອງຢູ່ບໍ່ແຫຼະ? ພໍ່ຊ່າງເພິ່ນຊິຢາແລ້ວໄດ໋ບາດນີ້ ມາເບິ່ງເດີ ມາເບິ່ງເດີ ມາເບິ່ງນຳກັນພີ່ນ້ອງ ຫັ້ນເດ. ໝົດແລ້ວ ບໍ່ມີປ່ອງ ກໍບໍ່ໄດ້ມີເດ້ເນາະ ແມ່ນບໍ່ສາຍຟ້າ? ບໍ່ໄດ້ມີປ່ອງເນາະ ມີແຕ່ບ່ອນນີ້ຕິມັນຮົ່ວ ອໍ ບ່ອນນີ້ ເປັນແຜ່ນທີສອງບໍ່ລະກະ ນ້ອງທະລຸໄປແລ້ວ ໂຢ ໂອ້ ພໍ່ຊ່າງເພິ່ນກໍ ເພິ່ນຕໍ່ຢູ່ເທິງພຸ້ນທຸກຄົນ ເພິ່ນ ແມ່ນບໍ່ສາຍຟ້າ? ຈົນແລ້ວແລ້ວ. ແປງໄວ້ໄດ້ ມັນຈັບເຂົ້າໄວ້ໄດ້. ຊ່າງນີ້ເນາະ. ເດ້ ຄັນໄດກໍພໍ່ຊ່າງປະໄວ້ໃຫ້ ຂຶ້ນໄປແປງເອງເລີຍ. ຢ້ານມັນຕົກອີກ ສາຍຟ້າວ່າຢ້ານມັນຕົກ. ພໍ່ຊ່າງເພິ່ນກຳລັງລຸຍຢູ່. ແດດອີ່ຫຼີນີ້ຮະ. ທຸກຢ່າງຫາແບກຊິເວົ້າເລີຍ. ເປັນຫຍັງ? ມຶນໝົດເລີຍເນາະ. ເຂົ້າໜ້າເຈົ້າບໍ່? ພໍ່ຊ່າງເພິ່ນກຳລັງຈອດຢູ່ເທິງ ເພິ່ນບໍ່ ເປັນແຜ່ນນີ້ ເຫັນບໍ່ທຸກຄົນ? ນີ້ ມັນແດດເນາະ. ນອນຢູ່ຄັກເລີຍເພິ່ນ. ຄືວ່າໄດ້ສຽງຫຍັງ? ສຽງຫຍັງຊະ? ສຽງຫຍັງ? ສຽງຍົນບໍ່? ສຽງຍົນອຶກກະທຶກເລີຍ. ສຽງແມວ ແມວ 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 ສຽງຫຍັງ? ສຽງແມວ ສຽງແມວຢູ່ເທິງຫຼັງຄາ. ແມວຢູ່ລຸ່ມ. ເອົ້າ ແມວຢູ່ລຸ່ມບໍ່? ເດ້ ມັນຊິມາຫາເຈົ້າ ມັນມາເດ້ຫະ. ມັນຄືບໍ່ມີລົມເລີຍໃຊ່ປະ? ໄປເປີດພັດລົມ. ຮ້ອນ ຮ້ອນ ຮ້ອນ. ຂຶ້ນໄປຂໍເພິ່ນແຮງ. ລົມແຮງບໍ່ຢູ່ເທິງ? ດຽວຕົກລົງມາກ່ອນ. ໂຕ ຍໍຕຽງໄດ້ບໍ່? ຢາກນັ່ງຢູ່ເຢັນເດ້. ດຽວໄປຈັບຄັນໄດໃຫ້ພໍ່ຊ່າງກ່ອນ. ຢ່າຄົນໄປ. ໃສ່ຕີນຢາງບໍ່ນີ້? ພໍ່ຊ່າງເພິ່ນລົງແລ້ວ ພໍ່ແມ່ພີ່ນ້ອງເນາະ ກໍຄືໄດ້ຊ່ອຍເພິ່ນຍໍອັນນັ້ນລົງຮຽບຮ້ອຍແລ້ວເດ້. ພໍ່ຊ່າງເລີຍໜຶ້ງເຂົ້າແລ້ວ ເອົາຕົວກິນໝໍ້ໃນຫູດັງແລ້ວ. ໄປ ດຽວໄປຖາມພໍ່ຊ່າງ ເພິ່ນຈອດເພິ່ນຢາໃຫ້ຮຽບຮ້ອຍແລ້ວນະນີ້ ເພິ່ນລົງມາແລ້ວ. ໂທ້ ຢູ່ເທິງແຮງຮ້ອນຂະໜາດບໍ່ພໍ່ຊ່າງ? ຮ້ອນຂະໜາດຢູ່ເທິງ. ໂອ້ຍ ເພິ່ນຫາກໍລົງມາທຸກຄົນ ສຳເລັດບັດນີ້ເນາະ. ແມ່ນ ສຳເລັດແລ້ວພີ່ນ້ອງ. ມັນຄືເວົ້າແລ້ວ ບັດໜ້າລົມແດ່. ອອກມາກະ ຕ້ານລົມເນາະ. ເຮົາອັນນັ້ນ ເຮົາບໍ່ໄດ້ຢາພ້ອມເດ້. ເຮົາມຸງ ເຮົາກໍອອກມາເລີຍ ມັນກໍຄ່ຳເດ້. ກະຜູ້ຊ່າງກໍຄິດບໍ່ທັນແດ່ ຄັນຢາໄວ້ແລ້ວດອກ. ກໍເລີຍໃຫ້ຮົ່ວແດ່ ກະຊິບໍ່ຫຼາຍດອກ ແຕ່ວ່າມັນບໍ່ໝັ້ນໃຈກັບທີ່ວ່າມັນຮົ່ວນີ້ລະ. ບັດນີ້ຖືວ່າໂອເຄເລີຍບັດນີ້ເນາະ. ແມ່ນ ໄດ້ໃສ່ຢາງອັນນັ້ນເຂົ້າໄປຕິດແລ້ວທຸກຄົນ ເປັນກາວ ເປັນກາວຕິດສຳລັບຕິດອັນນີ້ນີ້ແຫຼະ ຕິດຝາອັນນີ້. ເອົາ ດຽວພໍ່ຊ່າງເພິ່ນຊິໄປເຮັດປະຕູໃຫ້ສາຍຟ້າອີກເນາະ ເພິ່ນເຊົາເມື່ອຍແລ້ວພຸ້ນແຫຼະເນາະ. ກໍລໍຕິດຕາມຕອນຕໍ່ໄປເດີພີ່ນ້ອງເດີ. ຕອນນີ້ແມ່ນລົງມາຮຽບຮ້ອຍແລ້ວ. ຕົວນີ້ຍັງຄົງຢູ່ບໍ່? ແສງດີເຊວຍັງໄດ້ເນາະ. ແມ່ນ ຍັງໄດ້. ຕົວນັ້ນເພິ່ນວ່າບໍ່ໄດ້ ຕົວນັ້ນຂາດແລ້ວ. ໂອ້ຍ ສ້ອມແຊມ ງານສ້ອມແຊມ. ງານສ້ອມແຊມ. ໂອ້ ເຈົ້າຂອງມານອນຢູ່ພຸ້ນເນາະ. ເຢັນຢູ່ບໍ່ລະ ນອນຢູ່ພຸ້ນນະ? ປະຕູກໍບໍ່ມີຫ້ອງນ້ຳຊັ້ນເດ້ນະ ປະຕູໄຂກຶ່ງປຶ້ງເລີຍທຸກຄົນ. ຮະ? ເຈັບຕາບໍ່? ມີບໍ່ໂຮງໝໍອັນສຳລັບປົວສັດນີ້? ນີ້ນະ ຂ້າງໜຶ່ງນະ. ເຈັບຕາ? ໂດຍ ເຫັນບໍ່? ເບິ່ງດູຫາ. ເຫັນບໍ່? ຕາມໜ້ອຍບໍ່? ຈັບເບິ່ງດູຫາ ຈັບເບິ່ງດູ. ເປັນຫຍັງແຫຼະ? ເບິ່ງດູ ເບິ່ງດູ. ຈັບດູແຫຼະ ຈັບດູຜູ້ເຈົ້າຫາ. ເຫັນບໍ່? ມັນຍັງບໍ່ກັດນະ. ເຫັນບໍ່? ມັນຢາກຫຼັບຕາຂ້າງ. ຈັບເບິ່ງດູແຫຼະ. ເຫັນບໍ່? ມາພີ້ກ່ອນ ມາຈັບ. ເບິ່ງ ເບິ່ງ ຄ່ອຍໆ. ເປັນຈັ່ງໃດ? ຍັງເຮັດມັນເນາະ. ມັນຍັງເຮັດນະ. ບໍ່ຮູ້ຄືກັນນະ. ເປັນແລ້ວດີໃຈບໍ່ບັດນີ້? ຝົນບໍ່ຮົ່ວແທ້. ຮົ່ວ. ພໍ່ຊ່າງເພິ່ນຈັດການໃຫ້ແລ້ວ. ມັນພະເຂົາ. ເປີດບໍ່ອຽມເດ້. ກໍຢ່າເປີດຕິ. ກາງຄືນໄດ້ຮ້ອນບໍ່ຫຳ? ຮ້ອນ. ຄັນນ້ຳບໍ່ອາບນີ້ຢູ່ບໍ່ໄດ້ເລີຍເດ້. ອາບນ້ຳປະ. ຮ້ອນແຮງເດ້. ເດ້ ເຢັນມາແລ້ວ. ກິນແລ້ວລະຢານະ. ນ້ຳອັນນັ້ນຄືບໍ່ກິນຕະຫຼອດເລີຍ? ກິນຕະຫຼອດໄໝ? ຈະຕ້ອງກິນຕະຫຼອດເດີ ມັນຍັງໝົດໄວເດີຫຳເດີ. ກິນແທນນ້ຳເລີຍ ກິນເລີຍໆ ກິນເລີຍໆ ກິນໝົດໄວແຮງດີ. ດຽວໄປຊື້ມາໃຫ້ກິນໃໝ່ ຈັ່ງດີໄວ. ອ້າຍກໍຊິໄປຊື້ມາກິນຄືກັນ. ພາອ້າຍໄປແດ່ເດີ. ພາອ້າຍໄປເດີ. ຊິໄປຫາຊື້ຂະໜົມມາກິນ. ຂະໜົມຢູ່ໃສ? ຊື້ຂະໜົມແຂມ ຊື້ຂະໜົມສົ້ມສີສຸດ. ຊື້ຂະໜົມຂຽບໝູບໍ່? ຂະໜົມສົ້ມກໍຊື້ເອົາໝາກມ່ວງອັນນີ້ ຂຽນໃສ່ວ່າຂະໜົມສົ້ມວ່າຊີ້ເດີ. ຊື້ຕຳເຂົ້າປຸ້ນບໍ່? ຮະ? ຫ້ອຍ ວ່າເປັນຕາແຊບແທ້. ຢູ່ໃສເຂົາຂາຍນະ? ຮະ? ມີນະ. ຊິໄປກວນແມ່ຄ້າບໍ່? ໄປຖາມເຂົາ ແມ່ຄ້າເອົາເຂົ້າປຸ້ນແດ່ ເອົາເຜັດໆ ບໍ່ໃສ່ໝາກພິກ. ຕຳໂຈມແດ່ ຕຳໂຈນແດ່ ໂຈນຫຍັງ? ເຂົ້າປຸ້ນ. ເອົາເຜັດໆ ບໍ່ໃສ່ໝາກພິກ ເອົານົວໆ ບໍ່. ພໍດີເລີຍ ເຂົາວ່າໄປຮ້ານອື່ນ. ນ້ອງເພິ່ນກໍ ພໍດີເລີຍຖືກສາກກະເບືອກັນ. ຢ່າເດີເຈົ້າ. ຄືຕອນນີ້ພໍ່ຊ່າງເພິ່ນລົງມາແລ້ວ ແຕ່ວ່າເພິ່ນຊິເຮັດບານປະຕູຫ້ອງນ້ຳບໍ່ ຫຼືວ່າຈັ່ງໃດ ກໍລໍເບິ່ງນຳກັນເດີທຸກຄົນເດີ. ດຽວຖ້າເບິ່ງ ຖ້າເບິ່ງອີກເນາະ ເພາະວ່າບ່າວບ້າງກະຍັງບໍ່ທັນໄດ້ໄປໃສເທື່ອເນາະ. ໄປແປງເທົ່າໃດ ໂທລະສັບບໍ່ເຫັນໄປແປງຈັກເທື່ອເຈົ້າ. ເອີ ໄດ້ 400,000 ແລ້ວ. ໂອ້ ອອກວຽກນອກ. ໃສ ພໍ່ຊ່າງເພິ່ນຊິກັບແລ້ວເດ້. ເອົາເງິນໃຫ້ພໍ່ຊ່າງເດີ ພໍ່ຊ່າງມາຈອດໃຫ້ ເພິ່ນຊິເຮັດເສີຍຢູ່. ບໍ່ມີເງິນລະ. ຮະ? ບໍ່ມີເງິນ. ເອົາແລ້ວ ພໍ່ຊ່າງຊິໄດ້ຂຶ້ນໄປມ້າງເອົາແລ້ວ ສະບາຍດີ. ພໍ່ຊ່າງຊິໄປມ້າງເອົາແລ້ວເດ້ນະ ໄປແມ້ ໄວໆ. ເອົາແລ້ວບາດນີ້. ບໍ່ແມ່ນຕິລາວໃຫ້ ບໍ່ແມ່ນຕິບີໃຫ້ລາວເລີຍ. ບໍ່ເດີ ໄອ້ບີນີ້ໃຊ່ບໍ່ໄດ້ເຫັນໄອ້ບີເຮົາໃຫ້ນະ. ໄອ້ບີໃຫ້ ແຕ່ດົນແລ້ວ. ເອົາແລ້ວ ພໍ່ຊ່າງຊິຂຶ້ນໄປມ້າງແລ້ວ ແລ້ວຊິເອົາໄມ້ໄປທັງໃຫ້ມັນລຸຄືເກົ່າແລ້ວ. ຕາຍແລ້ວເຈົ້າບາດນີ້. ເອົ້າ ເອົາ ໂອ້ ສະບາຍດີ. ມີເງິນເທົ່າໃດແລ້ວ ເອົາໄປໃຫ້ແດ່ແມ່ ລາວອອກວຽກນອກກໍຕ້ອງມີເງິນແຫຼະ. ບໍ່ມີ. ແນ່ ແລ້ວກັນບາດນີ້. ອ້າຍບີເວົ້າລາວໃຫ້ລາວເດ້ ເຮົາກໍບໍ່ຮູ້ນຳລາວເດ້. ອ້າວ ອັນນີ້ຄືເຍາະນ້ອງເພິ່ນເນາະທຸກຄົນເນາະ. ກໍຄືພໍ່ຊ່າງເຮັດຮຽບຮ້ອຍໝົດແລ້ວເນາະ ມີແຕ່ຕົວນັ້ນແຫຼະຍັງ. ລໍຕິດຕາມເບິ່ງພີ່ນ້ອງ.